ສະບາຍດີພີ່ນ້ອງ, ມື້ນີ້ກະແລງວັນເສົາເນາະ, ແລງວັນເສົາເຮົາກະໄດ້ເລີກງານຕັ້ງແຕ່ 5 ໂມງພີ່ນ້ອງ. ອັນນີ້ກະນ້ອງຫຼ້າມາພາກສຽງເອົາເນາະ ເພາະວ່າຂ້າງຫ້ອງເພິ່ນເປີດເພງດັງເນາະ, ແຕ່ເສຍດາຍບັນຍາກາດພີ່ນ້ອງ ກະເລີຍຖ່າຍເກັບເອົາບັນຍາກາດໜ້ອຍໜຶ່ງເນາະ ມາໃຫ້ພີ່ນ້ອງໄດ້ເບິ່ງຕອນທີ່ເຮົາບົງຜັກບົງໝີ່ພີ່ນ້ອງ. ຜັກນີ້ກະນ້ອງຫຼ້າໄປຂໍເຂົາມາ ຂໍເພື່ອນຂ້າງຫ້ອງເນາະ, ເຮົາກະຈະມາບົງເນາະ, ຊຳຊາໄດ້ອອກໄປຢູ່ຂ້າງນອກພີ່ນ້ອງ. ນີ້ກະຈະປູກໄວ້ກ່ອນ ແຕ່ບໍ່ຮູ້ດອກວ່າຈະຂຶ້ນງາມຫຼືຂີ້ຮ້າຍເນາະ, ແຕ່ເຮົາກະເຮັດໆໄປເນາະ, ໃນເວລາວ່າງເຮົາກະຢູ່ລ້າໆເນາະ, ແມ່ນບໍ່ຕິງນ້ອງ? ແມ່ນຈ້າ. ເຮັດໄປເນາະພີ່ນ້ອງ, ເຮັດໄປລົມກັນໄປ ຮ້າຍກັນໄປພີ່ນ້ອງ. ໃກ້ຊິແລ້ວແລ້ວເນາະຕອນນີ້ເນາະ, ຕອນນ້ອງຫຼ້າໄປຫຼົກເອົາເບ້ຜັກນຳໝູ່ຂ້າງຫ້ອງກະບໍ່ໄດ້ຖ່າຍເນາະນ້ອງຫຼ້າ, ເພາະວ່າມັນກະ ເຮົາເຜົາເອົາເຄື່ອງມາເນາະ, ເຮົາໄປຊື້ເຄື່ອງເດ້. ແມ່ນຈ້າ. ເຮົາກະບົງຜັກໄປ. ເບິ່ງນີ້ຄືຊິງາມຢູ່ພີ່ນ້ອງເອີຍ, ດິນກະດຳນ້ຳຊຸ່ມເນາະ ເພາະວ່າເຮົາຊື້ດິນມາເນາະນ້ອງຫຼ້າເນາະ. ແມ່ນ. ບັດນີ້ບໍ່ມີແນວເຮັດແລ້ວເດ້ພີ່ນ້ອງ, ປິ່ນໄປຫຼົກຫຍ້າແລ້ວ ປິ່ນໄປເສຍຫຍ້າແລ້ວບັດນີ້. ຫຼົກຫຍ້າກ່ອນເດີບັດນີ້ເດີ. ຜັກບົງກະເບິດແລ້ວ ເພາະວ່າບໍ່ໄດ້ເອົາມາຫຼາຍເນາະ. ຫາຫຍັງເນາະບັດນີ້ຕິງນ້ອງ? ຫາຜັກແລ້ວ. ຜັກບໍ່ພໍພີ່ນ້ອງ. ຜັກບໍ່ພໍນານ ເພິ່ນກະຢາກໄປຂໍອີກ, ນ້ອງຫຼ້າວ່າພໍແລ້ວ. ເຫັນວ່າຂໍໄດ້ກະຢາກຂໍເລື້ອຍໆເນາະ. ແມ່ນ. ເພິ່ນປູກງາມໄດ໋ຜັກນີ້ເນາະ, ເພິ່ນເອົາຫວ່ານພ້ອມກັບນ້ອງຫຼ້າຕິງນ້ອງຫວ່ານເນາະ. ຂອງເຮົາຕາຍແມ່ນບໍ່ຜັກເຮົາ? ສ່ວນຂອງນ້ອງຫຼ້າຄືຕາຍເນາະ, ນ້ຳຖ້ວມພີ່ນ້ອງເອີຍ ນ້ຳຖ້ວມ. ຕອນຝົນຕົກແຮງໆນັ້ນເນາະ. ແມ່ນ. ຜັກຊີນີ້ກະຖ້ວມໝົດເລີຍພີ່ນ້ອງ, ກຳລັງງາມ ອຸດສ່າຫຼົກຫຍ້າ ຫົດນ້ຳໃສ່ແຕ່ລະມື້ ວ່າເສຍແຮງເດ້. ສ່ວນນ້ອງຫຼ້າກະຂະມຸບຂະມຸມຂະໜາດເນາະ ນ້ອງຫຼ້ານີ້. ໂອ້ ຕາຍ ດຶງບໍ່ຂຶ້ນພີ່ນ້ອງ. ປໍ ຕິງນ້ອງກະໂຊດາກ. ຢ່າເດີພີ່ນ້ອງ ຢ່າໂຟກັສເດີ. ຄືມາຫຼົກແຖວນີ້ເນາະ. ຄິດວ່າວິດກ້ອງນັ້ນແຫຼະພີ່ນ້ອງ, ຂໍໂທດນຳຫຼາຍໆເດີ. ຊົງຢາກເຂີນນິດໆເນາະ. ໂອ້ ພາກສຽງນຳ ຍຸງກິນໄປນຳ ພີ່ນ້ອງ, ກະບໍ່ຕ່າງຫຍັງກັບຕອນໄປເຮັດວຽກຢູ່ນາຫັ້ນເນາະ. ແມ່ນ. ຍຸງກະຫຼາຍ. ນ້ອງຫຼ້າກະຫຼົກຫຼາຍເນາະ, ຫຍ້າເບິ່ງຄືຊິບໍ່ຫຼາຍເນາະນ້ອງຫຼ້າເນາະ. ແມ່ນ ຫຼາຍແຮງ. ຫຼົກບໍ່ເບິດຈັກເທື່ອ. ຕິງນ້ອງກະຢຽບເອົາຜັກຫອມນ້ອງຫຼ້າຕາຍໄປສາມກໍພີ່ນ້ອງ. ຈັ່ງແມ່ນໄດ໋. ຊຸ່ມຊາມເນາະ ນິດໜຶ່ງ. ບໍ່ໄດ້ນິດແຫຼະ ຫຼາຍເຕີບ. ສ່ວນຜັກນາງຕູ້ນີ້ນ້ອງຫຼ້າຫັກມາຖິ້ມເດ້ນີ້ ທາງເທິງນີ້ເນາະ. ແມ່ນ. ນາງຕູ້ກະງາມໆ. ມັນຫຼາຍພີ່ນ້ອງ ນ້ອງຫຼ້າກະເລີຍຫັກ ເພາະວ່າໜ້າໃດກະ ຈັກໜ້ອຍເຮົາກະໄດ້ຍ້າຍໜີອອກຈາກມັນເນາະ. ແຕ່ວ່ານານຜັກໂຕນີ້ເຮົາຈະບໍ່ຖິ້ມເນາະພີ່ນ້ອງ, ເຮົາກະຍັງປູກຄືເກົ່າ ເພາະວ່າເຮົາກະຈະຂໍນຳເຮຍເພິ່ນເນາະ ຂໍປູກ. ທຳຄວາມສະອາດເອົາເນາະ, ເຮົາກໍ ອາໄສຖາງຫຍ້າອະນາໄມທີ່ໂຕນີ້ໃຫ້ເພິ່ນເນາະ. ຖ້າເຮົາບໍ່ປູກບໍ່ຫຍັງກະເພິ່ນກະຈະໄດ້ໃຫ້ຄົນສວນເພິ່ນມາຈັດການ. ແມ່ນ. ເອົາ ບັດນີ້ພີ່ນ້ອງ ຫົວສິງໄຄກະເລີ່ມງຳຜັກບົງແລ້ວ ບໍ່ໄດ້ລະ ຕັດກ່ອນ ຕັດອອກ ຕັດອອກເນາະ. ໂຍນໄປແຖວນັ້ນ ບາດທີມັນຕາຍມັນຫ່ຽວແລ້ວ ເຮົາກະຈະເອົາມາຈູດພີ່ນ້ອງ, ຈູດແລ້ວກະເປັນຝຸ່ນໃສ່ຜັກເຮົານີ້ແຫຼະ. ຕອນນີ້ກະຕັດເອົາ ກ່ຽວໄປໃສ່ກົກໝາກເຜັດແລ້ວເດ້ພີ່ນ້ອງ. ບັດນີ້ຢູ່ບໍ່ໄດ້ແລ້ວເດ້ ກ່ຽວໄປໜ້າຕິກ. ກ່ຽວໄປກ່ຽວມາລະວັງຕົກຄອງເດີນ້ອງຫຼ້າ ຫຼາຍເທື່ອນະ. ໄປກ່ອນ ເມື່ອຍແລ້ວ ລຸກໄປແລ້ວບັດນີ້ພີ່ນ້ອງ ເມື່ອຍແລ້ວ. ເມື່ອຍແລ້ວ. ໃຜຢາກລຸກກະລຸກເດີ ຂ້ອຍໄປກ່ອນລະໄດ໋ບັດນີ້. ຕໍ່ຊັກເຄື່ອງແລ້ວນຳສວນ ແລ້ວກະພີ່ນ້ອງ ຊັກເຄື່ອງຊັກຂອງໄດ້ບັດນີ້ໄດ໋. ຊັກເຄື່ອງລະຜິດກັບຫຍັງ? ຮະ ຜິດກັບຍຸງພີ່ນ້ອງເອີຍ. ເດ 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 ມາແລ້ວ ມາແລ້ວ. ເພາະວ່າມື້ນີ້ທຸກຄົນຢູ່ໃນຫ້ອງແຖວນີ້ ທຸກຄົນໃຜກະຖາງຫຍ້າໜ້າຫ້ອງເນາະພີ່ນ້ອງເນາະ. ແມ່ນ. ກະ ເພິ່ນອອກຈາກຮັງບໍ່? ໂອ້ ມັນບໍ່ມີຮັງຢູ່ແລ້ວ ມັນກະມາຫາກິນແຫຼະພີ່ນ້ອງ. ຫາກິນລັບ ເລືອດ. ຊັກເຄື່ອງໄປ ຕອນນີ້ກະໃຫ້ຕິງນ້ອງຈູດເອົາທູບອູດຍຸງມາເນາະພີ່ນ້ອງເນາະ. ເດໆ ໄວແນ່ວ່າເດ ຮ້າຍຕິງນ້ອງອີກເດີພີ່ນ້ອງເອີຍ. ບໍ່ໄດ້ທຳມະດາເດ້ນ້ອງຫຼ້າກະໄດ້. ທັງທີ່ຊິຮ້າຍຍຸງນະ ມາຮ້າຍຕິງນ້ອງ. ຍຸງກິນກະຮ້າຍຄົນ ບໍ່ແມ່ນວ່າແມ່ນຫຍັງດອກເນາະ, ຮ້າຍຍຸງມັນກະບໍ່ຮູ້. ຄົນກະຈູດ ອັນອູດຍຸງກະຈູດຊ້າກະດໍ ຂໍຮ້າຍໄປກ່ອນເດີ. ຊ້າຍ້ອນຫຍັງ? ຍ້ອນມັນນານຕິດ. ເພາະວ່າມັນນານຕິດເນາະ. ແມ່ນ. ເອົາ ຕົບ ເອົາ ສູ້. ສູ້ຊີວິດກັບການຊັກເຄື່ອງບໍ່ພໍ ສູ້ຊີວິດກັບຍຸງອີກ. ອັນນີ້ແຫຼະພີ່ນ້ອງ ສາເຫດທີ່ນ້ອງຫຼ້າຢາກໜີ ໃຫ້ຍຸງມັນກິນນ້ອງຫຼ້າຈົນເບື່ອແລ້ວ. ອົດເອົາ ອົດເອົາ ດຽວກໍສັ່ງຕູ້ຊັກຜ້າໃຫ້ເນາະ. ສັ່ງແຫຼະ ແຕ່ວ່ານ້ອງຫຼ້າຍັງບໍ່ໄດ້ໃຊ້ພີ່ນ້ອງ. ເຮົາຈະອອກ ຊ່ວງນີ້ເຮົາທະຍອຍສັ່ງຂອງ ຄືເປົ້າໝາຍນ້ອງຫຼ້າຈະຊື້ກໍຄືມີຕູ້ຊັກຜ້ານ້ອຍເນາະ ໂຕທີ່ຊັກໄດ້ 7 ໂລບໍ່ 8 ໂລນີ້ແຫຼະ ແລ້ວກະທີ່ນອນ ແລ້ວກະຕູ້ແບບຕູ້ຊັ້ນວາງເຄື່ອງທຳມະດານີ້ພີ່ນ້ອງ ແລ້ວກະມຸ້ງເນາະ. ແມ່ນ ມຸ້ງທີ່ວ່າເປັນຂາສີ່ຫຼ່ຽມຫັ້ນ ສິ່ງທີ່ເຮົາຈະຊື້ທີ່ອອກໄປຫັ້ນນະ. ແຕ່ວ່ານ້ອງຫຼ້າຈະທະຍອຍຊື້ເປັນວິກເປັນວິກເນາະ ວິກນີ້ເຮົາຈະຊື້ຕູ້ຊັກຜ້າໄວ້ ວິກໜ້າຊື້ເປັນທີ່ນອນ ວິກຕໍ່ໄປກະຊື້ຫັ້ນຊື້ນີ້ ແລ້ວກະໃກ້ຈະອອກແລ້ວ ເຮົາກໍຈະໄປອອກມໍເຕີໄຊເນາະ. ແມ່ນ ເປັນຂອງມືສອງ ເຮົາຈະອອກມາແບບພໍໄດ້ຂີ່ທ່ຽວພີ່ນ້ອງ. ຄືວ່າແຫຼະ ເຮັດງານເຮົາກະຢາກສະບາຍແດ່ແຫຼະເນາະພີ່ນ້ອງເນາະ ໃຜກະບໍ່ມີໃຜຢາກຢູ່ໃນພື້ນຖານຊີວິດເກົ່າໆ ທຸກຄົນຕ້ອງມີການກ້າວໜ້າພີ່ນ້ອງ. ແມ່ນຢູ່ວ່າເຮົາມາຫາເງິນ ເຮົາເຄີຍທຸກແລ້ວ ເປັນຫຍັງເຮົາຈັ່ງຢາກສະບາຍ? ກະຍ້ອນວ່າຢາກສະບາຍ ເຮົາຈັ່ງມາຫາເງິນພີ່ນ້ອງ. ຍ້ອນເຮົາອົດທຸກເນາະ ອົດທຸກໄປກ່ອນເນາະ. ນ້ອງຫຼ້າກະທຸກມາຄຶ່ງຊີວິດແລ້ວພີ່ນ້ອງ ຕັ້ງແຕ່ພໍ່ແມ່ນ້ອງຫຼ້າເສຍ ນ້ອງຫຼ້າຢູ່ນຳພີ່ສະໃພ້ກັບບ່າວຕຽງເນາະ ເພິ່ນກະໃຫ້ເຮົາໄດ້ຢູ່ກິນຢູ່ພີ່ນ້ອງ ແຕ່ວ່າສິ່ງທີ່ເຮົາຕ້ອງການ ສິ່ງທີ່ເຮົາຢາກໄດ້ ເຮົາຕ້ອງຫາເອງ. ຕອນນີ້ເຮົາສູ້ຊົນຫາເງິນມາ ນ້ອງຫຼ້າສູ້ຊົນຫາເງິນມາໃຊ້ຊີວິດຄົນດຽວມາກະຫຼາຍປີເຕີບພີ່ນ້ອງ ແຕ່ວ່າກະຂໍຂອບໃຈປະເທດໄທພີ່ນ້ອງ ຖືວ່າຂອບໃຈເປັນຢ່າງຍິ່ງເລີຍ ເພາະວ່າເຮັດໃຫ້ນ້ອງຫຼ້າມີທຸກມື້ນີ້ເນາະ. ແມ່ນ ການເປັນຢູ່ຊີວິດຂອງນ້ອງຫຼ້າກະດີຂຶ້ນພີ່ນ້ອງ ດີຂຶ້ນກວ່າຕອນທີ່ນ້ອງຫຼ້າຢູ່ບ້ານຫຼາຍເທົ່າ. ເຮົາບໍ່ເຄີຍເຊົ່າຫ້ອງຢູ່ກັນເນາະ ເຮັດວຽກເນາະ ຄັ້ງແລກເນາະ ເຮົາຊິອອກໄປ. ອັນນີ້ຄືຊິອອກຫ້ອງ ການເຊົ່າຫ້ອງໃຊ້ຊີວິດເປັນເດັກຫໍເຊົ່າຫ້ອງຢູ່ຫໍພັກຢູ່ ໂດຍການຫາເງິນເຊົ່າຢູ່ເອງ ຄັ້ງແລກພີ່ນ້ອງ. ກະມາເບິ່ງປະສົບການຂອງນ້ອງຫຼ້າຈະເປັນແນວໃດເນາະ ການໃຊ້ເງິນໃຊ້ຄຳຂອງນ້ອງຫຼ້າ. ແຕ່ໃດໆກະຢ່າ ຄືນ້ອງຫຼ້າອອກໄປຢູ່ນອກ ແຕ່ນ້ອງຫຼ້າກະຍັງມີສະຕິຕໍ່ການໃຊ້ເງິນ ແລະ ເກັບກຳເງິນພີ່ນ້ອງ ເພື່ອວັນຂ້າງໜ້າເນາະ ເຮົາກະບໍ່ມີໃຜ ພໍ່ແມ່ເຮົາກະບໍ່ມີ ນ້ອງຫຼ້າກະຕ້ອງເກັບໄວ້ເບິ່ງຍາມຕົວເອງເຖົ້າແກ່ ຫຼື ເຈັບເປັນເນາະ. ແມ່ນ. ເລົ່າເວົ້າໄປຍາວແລ້ວພີ່ນ້ອງ ມາເຂົ້າເລື່ອງອີກ. ຕອນນີ້ເຮົາກະກຳລັງດັງໄຟພີ່ນ້ອງ ຖ່ານກະຢາກປຽກເນາະ ຝົນຕົກຖືກ ບີບນ້ຳມູກນ້ຳມັນແຖວນີ້ລະໃສ່ ຫວດໄປພີ່ນ້ອງ ເພື່ອມັນຕິດ. ຈວດແລ້ວເນາະ. ຈວດແລ້ວບັດນີ້ເດ້ ນີ້ພີ່ນ້ອງ ດຽວບັດນີ້ລໍຖ່ານຕິດແລ້ວ ເຮົາກໍຈະໄປໜຶ້ງເຂົ້າ ເຂົ້າຂອງເຮົາກະຄຶ່ງຕາຍແລ້ວ ບັດນີ້ເຮົາກໍຈະມາຊິກເຂົ້າພີ່ນ້ອງ ໜຶ້ງເຂົ້າໃໝ່ ເຂົ້າຫອມໆ ພີ່ນ້ອງ ໜຶ້ງມາ ນີ້ເຂົ້າງາມໆເລີຍ. ອັນນີ້ນ້ອງຫຼ້າຊື້ເທື່ອລະໂລເນາະ ເຂົ້າໜຽວນ້ອງຫຼ້າຈະບໍ່ໄດ້ຊື້ມາຫຼາຍ ເພາະວ່າໝົດ ຊື້ມາຫຼາຍກໍໝົດ ເພາະວ່າເຮົາກິນຫຼັກໆກໍຄືເຂົ້າເຈົ້າ. ຕັ້ງແຕ່ເຮົາມາຢູ່ໄທນີ້ ຄັ້ງແລກໄດ້ກິນເຂົ້າອ່ອນ. ແມ່ນ ຊື້ແຕ່ເທື່ອຖືກເຂົ້າແຂງພີ່ນ້ອງ. ອັນນີ້ກໍຄືນ້ອງຫຼ້າໜຶ້ງເຂົ້າກໍບໍ່ໄດ້ເຮັດຫຍັງກິນພີ່ນ້ອງ ເຮົາຈະມາເຮັດເຂົ້າຈີ່ພີ່ນ້ອງ ເພາະວ່າມື້ນີ້ອາກາດໜາວ ໜາວແບບໜາວເຢັນ ກະລັກສະນະຄ່ອນຂ້າງຄືອາກາດຄືຢູ່ບ້ານເນາະ. ແມ່ນ ຮູ້ສຶກຄິດຮອດບ້ານ ກໍເລີຍໜຶ້ງເຂົ້າໜຽວດັງຖ່ານເນາະພີ່ນ້ອງ ເພື່ອເຮົາຈະມາເຮັດເຂົ້າຈີ່ ເມນູຄິດເຖິງບ້ານແບບປະຢັດເນາະພີ່ນ້ອງເນາະ. ນີ້ຕອນນີ້ເຮົາ ນ້ອງຫຼ້າກໍຊ່ວຍເຂົ້າ ຊ່ວຍ ເຮົາບໍ່ມີອັນຊ່ວຍເນາະ ເຮົາກໍຊ່ວຍໃນຫວດເລີຍ ຊ່ວຍແລ້ວ ແລ້ວກໍຖອກໃສ່ຕິບ. ຕອນນີ້ດົມເບິ່ງກິ່ນແລ້ວ ຮູ້ສຶກຄືຢາກມີກິ່ນເນາະ ຄືໝໍ້ໜຶ້ງຢາກບູດ ຫຼືແມ່ນຫຍັງນີ້ແຫຼະ ແຕ່ກໍບໍ່ໄດ້ເປັນຫຍັງເນາະ ກໍແຊບ. ດົນໆໜຶ່ງ ຊີມອີກໄດ້ບັດນີ້ ຊີມອີກ. ເອົາ ຟັງເບິ່ງແຊບບໍ່ ຫຼືບໍ່ແຊບ? ໂອເຄຢູ່ ໄດ້ຢູ່ເນາະ. ແມ່ນ. ຕອນນີ້ ກຳລັງປັ່ນເຂົ້າຈີ່ບໍ່ລອບນີ້ເນາະ? ແມ່ນ ກຳລັງປັ່ນເຂົ້າຈີ່ພີ່ນ້ອງ ຕຽມຕົວແລ້ວ. ຕິງນ້ອງລ້າງຖ້ວຍລ້າງບ່ວງມາ ນ້ອງຫຼ້າກໍຈະກຽມກວບໝໍ້ກວບຖ້ວຍວຽດມ້ຽນກ່ອນ. ເຄື່ອງມາພີ່ນ້ອງ ມາບັດທີນີ້ກຽມປັ່ນເຂົ້າ ຍັງບໍ່ໄດ້ປັ່ນພີ່ນ້ອງ ມາເອົາຂອງເຂົ້າຕູ້ກ່ອນ. ອັນນີ້ຄືຂາດບໍ່ໄດ້ ເຄື່ອງຄົວ. ຽມຕົວວັນອາທິດ. ນີ້ຄືນ້ອງຫຼ້າບໍ່ໄດ້ຊື້ ຊື້ຕັ້ງແຕ່ວິກກ່ອນໆເນາະພີ່ນ້ອງເນາະ ກະຖືວ່າບໍ່ໄດ້ໄປຊື້ເລີຍ ແຕ່ຊື້ວິກນີ້ເງິນບໍ່ທັນອອກ ແຕ່ຂອງເບິດກ່ອນ ກະຕ້ອງໄປຊື້ກ່ອນ ເພາະວ່າໄດ້ເງິນວິກວັນທີ 5 ກີ້ນີ້ ເຮົາບໍ່ໄດ້ຊື້ຫຍັງ ບໍ່ໄດ້ຊື້ຂອງກິນເນາະ ກິນຂອງກິນເກົ່າຫາກະເບິດ. ໄຂ່ແຕກ ພໍດີແຫຼະ ເອົາໄປໃສ່ເຂົ້າ ໂອ້ ແຕກອອກເບິດແລ້ວໜ້ອຍໜຶ່ງ. ແຕກແລ້ວພີ່ນ້ອງເອີຍ ໜ່ວຍໜຶ່ງ ພໍດີແລ້ວເນາະ ເຮົາຈະເອົາໄປໃສ່ທີ່ເຂົ້າ ດຽວໄປທີ່ເຂົ້າ ໄຟເຮົາໄດ້ທີ່ແລ້ວ. ມື້ນີ້ເມນູງ່າຍໆ ພີ່ນ້ອງ ເຮັດນຳສວນນຳຫຍັງແລ້ວ ເຮົາກະ ເມນູອາກາດໜາວ ປີ້ງເຂົ້າ ພໍບໍ່? ຫົກ ຫົກ ຫ້າ ຫ້າກະໄດ້ ກິນເບິດບໍ່? ຫົກ ຫ້ານີ້ເນາະ ແມ່ນ ນີ້ພີ່ນ້ອງ ອັນນີ້ຄືກຽມຖ້າ ເຮົາກະຈະມາປັ້ນເຂົ້າໜຽວກ່ອນເນາະ ເຮັດນຳສວນ ລ້າງມືຄັກແນ່ ຊັກເຄື່ອງ ແລ້ວກະຍັງຕິດມືຢູ່ເຂົ້າ ເຂົ້າກະເຂົ້າໃໝ່ພີ່ນ້ອງ ຊື້ມາງວດນີ້ ຫອມຂາວ ນີ້ຈຸກໆໄປເລີຍ ດຽວເຮົາຈະຂາງກ່ອນເນາະ ຂາງໃຫ້ມັນແຫ້ງໜ້ອຍໜຶ່ງ ແລ້ວຈະເອົາໄປສຸບໄຂ່. ເຕັມໃນປີ້ງເລີຍ ດຽວໄປລ້າງມືກ່ອນພີ່ນ້ອງ ຕຳບັກເຜັດກະເຂົ້າຕາ. ບໍ່ມີໃຜເປີດໄຟເລີຍເນາະ ໜ້າຫ້ອງເຂົາມືດເລີຍ ໜາວແລ້ວ ຄ່ຳມາກະ. ຈ້າ ສຸບໄຂ່ ເຮົາຂາງມັນແຫ້ງໜ້ອຍໜຶ່ງ ເຮົາກະຈະສຸບລົງໄປເລີຍເນາະພີ່ນ້ອງ ດຽວໃສ່ເປັນອັນນີ້. ວ້າວ ອຸ້ຍຕາຍ ເມນູຄິດຢາກ ເມນູຄິດຢາກ. ເຮີ້ຍ ເບິດເລີຍ ຂ້ອຍສຸບແລ້ວແຫຼະ ໄຂ່ນະ. ບໍ່ມີອັນທາເລີຍໄດ໋. ເອົານ້ຳມັນເດດ ນ້ຳມັນອັນທານະເອີຍ ຈຸບໆ ນ້ຳມັນ ຍັງຢູ່ໜ້ອຍໜຶ່ງ ໄດ້ຢູ່. ພວກນ້ຳມັນຈຸບແຄ່ນີ້ໜຶ່ງ. ຫອມແທ້. ເຫຼືອນິດໜຶ່ງ. ພວກນ້ຳມັນໃສ່ ອອກແລ້ວ. ໃໝ່ຫຍັງເຟສລາວນະ? ປີໃໝ່. ຄົນຫຍັງຊື່ປີໃໝ່? ເອົ້າ ເຂົາເກີດປີໃໝ່ເນາະ. ບແຮງພີ່ນ້ອງ. ໂອ້ຍ ກອງຕົກພີ່ນ້ອງ. ຝີມືລ້ວນໆຈ້າ. ມາຈ້າພີ່ນ້ອງ ກິນເຂົ້າ. ມື້ນີ້ອາຫານເຮົາເມນູງ່າຍໆເນາະ ອາຫານວັນຢຸດ ອາຫານວັນຢຸດພີ່ນ້ອງ ກໍບໍ່ມີຫຍັງເນາະ ເຮົາກໍຈະຈີ່ເຂົ້າ ນີ້ ຈີ່ເຂົ້າ ແລ້ວກະຊື້ທອດລູກຊີ້ນມາຫ້າໄມ້ ກິນສອງຄົນກັບຕິງນ້ອງເນາະ. ເຂົ້າຈີ່ເຮົາເຮັດຫ້າກ້ອນ ຕິງນ້ອງກິນໄປແລ້ວກ້ອນໜຶ່ງພີ່ນ້ອງ. ມາຈ້າ ເຂົ້າມາດີໆ ເບິ່ງເຫັນແຕ່ເຄິ່ງດຽວ. ຢູ່ປານນັ້ນບໍ? ຍູ້ກ້ອງໄປອີກໜ້ອຍໜຶ່ງກໍໄດ້ ຍູ້ໄປທາງຫຼັງອີກໜ້ອຍໜຶ່ງ. ໄດ້ບໍ່? ໂອເຄ. ມາຈ້າພີ່ນ້ອງ ແຊບອີກແລ້ວ. ກິນເຂົ້າແລງພີ່ນ້ອງ ກິນແບບງ່າຍໆເນາະ. ມື້ອື່ນເຮົາກະພັກຜ່ອນເຕັມທີ່ເບິດມື້. ໜູຈະກິນທ້ອງ. ຄົນນີ້ອາບນ້ຳແລ້ວ ຄົນນີ້ຍັງບໍ່ໄດ້ອາບ. ກ້ອງ ຈົບຄລິບ ບາຍບາຍ.